ເຈົ້າຊິເມືອເຮັດຈັ່ງໃດກິນ? ເໝາະກິນ ເໝາະກິນພຸ້ນແຫຼະ ເຮັດຈັ່ງໃດເໝາະກິນຊະວະ. ໂອ້ຍ ເຂົ້າເຮົາກໍຊິເປັນເຂົ້າເມົາ ແລ້ວມາເຮັດເອົາເອງໂລດ. ອຸ້ຍ ເພື່ອຊິໄດ້ກິນ ຖົງ 5,000 ແມ່ໃຫຍ່ນະ 10 50 ບາດບໍ່ໄດ້ບໍ່ເນາະ ເອົາກໍ 50 ບາດ 50 ບາດ ໂລໜຶ່ງ ເອີ ເຄິ່ງໂລ ມັນບໍ່ແມ່ນໂລລະຮ້ອຍ ຮະ ໂລໜຶ່ງ 60 ໂລລະ 60 ກະ ເອີ ເຄິ່ງໂລ 30 ເຄິ່ງໂລ 30 ເພາະວ່າຖ້າມາເຮັດເອົາເອງຊະ. ເອີ ເອີ ນະ ເຂົາຕື່ມອີກ 10 ບາດ. ມັນບໍ່ໄດ້ມີຜັກກິນກັບລາບເດ້ ກໍເບິ່ງຕິ ຂ້ອຍບໍ່ມີຜັກກິນກັບລາບ. ຜັກກາດຊອບ ຜັກກາດດອກນີ້ນະ ມັນຊິໄປກິນຈັ່ງໃດ? ເອົາຜັກສະຫຼັດພຸ້ນ ເຂົາວ່າກິນກັບລາບ ບໍ່ມີ ຜັກສະຫຼັດບໍ່ມີ. ຜັກຫຍັງກິນກັບລາບປາ? ລາບປາບໍ່? ເອີ ເບິ່ງແດ່ ຜັກຫຍັງກັບໝາກຖົ່ວພູ ໝາກຖົ່ວນີ້ແຫຼະ ບໍ່ຢາກ. ເອີ ອຸ້ຍ ຕົວໃບໃຫຍ່ແທ້ບາດ ແນ່ ໄປຂ້າງນັ້ນ ໃບໃຫຍ່ກໍງົມເທົ້າ ງົມເທົ້າຢູ່ນີ້ແຫຼະ ຊິໄປທາງໃດ? 40 ເພິ່ນ 40 ຊິງົມເປັນຫຍັງ? ງົມມາແລ້ວ ເພື່ອຊິຊອກຫາເຫັນ ພວກ ເບິ່ງເລີຍ 15,000 ຈັກຊິເມື່ອໃດບໍ່ ກໍຄືເອົາ ຈ້າ ເອົາມາເບິ່ງ ໄດ້ໄປລັກກ້ວຍນັ້ນ ແຈ້ງຕຳຫຼວດເດ້. ໄປເປັນຫຼາຍປ່ຽນອີກເດ້. ຮ້ານເຮົາຂາຍແລ່ນ ເພິ່ນລະໄປໂຮງໝໍໂລດ ເອົາຫຍັງອີກໃຈ ກໍ 30 ພຸ້ນເດ້ ໄປທາງຂ້າງໄປງາມ ເອົາບັກກະຫຼ່ຳບໍ່? ທາງນັ້ນກໍມີ ໄປ ເອົາລູກຍັງແນ່ລະ ບອກໃຫ້ເດີ ມັນຫຼາຍແນວຫຼາຍ ຄືຂ້ອຍນັ້ນບໍ່ ໄປຊື້ແລ້ວກໍລືມ. ບອກໃຫ້ແລ້ວ ລືມຫຼາຍ. ເອົາມາກິນ. 85 ກໍໄດ້ ເອົາໂລດ 85,000 ກີບ ຖົງໜຶ່ງ. ໄດ້ບໍ່ ຜັກກາດຂາວນີ້ບໍ່ ໄປກິນກັບລາບ? ເດ້ ຜັກກາດຂາວໂລ 12,000 ອັນນີ້ໂລລະ 10,000 ເປັນມື້ລະ ມື້ໜຶ່ງ 90,000 ຂາຍງ່າຍນະ ຂາຍເປັນໂລ. ຕົວນີ້ກັບຕົວນີ້ຕົວໃດແຊບ? ນີ້ຜັກຕົວນີ້ແຫຼະ ຜັກກາດຂາວເລີຍແຊບ. ນີ້ ເອີ ເລືອກເອົາ ປົນກັນບໍ່ໄດ້ບໍ່? ໄດ້. ເອີ ເອົາຢ່າງລະຫົວຕິເລີຍ. ເອົາແນວລະໂລບໍ່? ບໍ່ນະ. ເອົາໃສ່ໂລໜຶ່ງກະ 5,000. ເອີ 5,000 ເລືອກຫົວນ້ອຍໆນັ້ນ. 5,000 ຄືກັນ ເອີ ອັນນັ້ນ 10,000. ວ່າທີ່ຕົວນີ້ 7 ກຳ 6,000. ອໍ ອັນນັ້ນ 5,000 7,000. ນີ້ເດ້ ຫົວນ້ອຍຕົວນີ້ເລືອກໃສ່ ໃສ່ ມັນອອກ 10,000. ເອີ ກາຍ 10,000 ບໍ່? ກາຍ 10,000 ບໍ່? ເລີຍ 1,000 ກໍບໍ່ໄດ້ນະ ຕ້ອງ 10,000 ເປະໆ. ເອີ ເອົາ ເອີ ພໍດີບໍ່ເລີຍເງິນນະ? ພໍດີ ບໍ່ພໍດີກໍເຫຼືອຢູ່ເງິນນະ. ຫົກ ເຈັດ ເກົ້າ 10 ເອີ ຍັງລົດກໍຖອຍມາເລື້ອຍໆ. ຈັກ ແຄ່ຕະຫຼາດ ຖອຍມາເໝົາກະຫຼ່ຳໃຊ່ແລ້ວບໍ່ເນາະ? ເອີ ເອົາ ຊິເມືອໃດ ຫຼືຈັ່ງໃດລະຊິ ເອີ ໄປ ເມືອ. ມີເຫຼັກເຫຼົ້າອອກບໍ່? ຮະ? ໃສ ພີ້ ເທິງພີ້. ອດຢູ່ບ່ອນໜຶ່ງ ຈອດຢູ່ບ່ອນໜຶ່ງ ຫາບ່ອນໜຶ່ງ. ທຳໄງກ່ອນບໍ່ຈັກ ພາເຂົາເຈົ້າອອກມາບໍ່? ວ່າເຂົາ ພວກນັ້ນເຂົາເອົາລົດມາບໍ່? ເຂົາ ນີ້ເຂົາກໍເອົາລົດມາແລ້ວເວີຍ ລົດໃຫຍ່ມາບໍ່? ເຂົາຢູ່ນີ້ລະ. ລຸກມາ.